ລາວສ້າງຝັນ, ສ້າງເດັກ, ສ້າງປະເທດ. ຍິນດີຕ້ອນຮັບພໍ່ແມ່ຜູ້ປົກຄອງທຸກໆທ່ານເຂົ້າສູ່ໂຮງຮຽນພັດທະນາຜູ້ປະກອບການສຳລັບເດັກ ລາວສ້າງຝັນ Business Academy ຫຼືເອີ້ນຊື່ຫຍໍ້ວ່າ LBA. LBA ມີປະນິຖານ ແລະ ຄວາມມຸ່ງໝັ້ນຕັ້ງໃຈ, ມີແຮງປາດຖະໜາອັນແຮງກ້າ, ຕ້ອງການຢາກຈະພັດທະນາຜູ້ປະກອບການສຳລັບເດັກ, ຜູ້ທີ່ຈະເປັນໜໍ່ແໜງ, ຜູ້ສືບທອດ, ຜູ້ນຳໃນອະນາຄົດຂອງປະເທດຊາດ, ຜູ້ທີ່ຈະສາມາດສ້າງຄຸນຄ່າ, ປ່ຽນແປງສັງຄົມ ແລະ ພັດທະນາປະເທດຊາດໄດ້ໃນອະນາຄົດ. LBA ມີກຸ່ມເປົ້າໝາຍຫຼັກໆກໍຄືເດັກອາຍຸ 9 ປີ ຫາ 15 ປີ, ຜູ້ທີ່ຢາກຈະເປັນຜູ້ປະກອບການ ຫຼື ນັກທຸລະກິດໃນອະນາຄົດ. ໂດຍສະເພາະແມ່ນພໍ່ແມ່ຈະຕ້ອງໄດ້ມີກິດຈະການ, ມີບໍລິສັດ ຫຼື ພໍ່ແມ່ຈະຕ້ອງໄດ້ເປັນຜູ້ປະກອບການ, ຜູ້ທີ່ມີແຮງປາດຖະໜາອັນແຮງກ້າ, ຢາກຈະໃຫ້ລູກໆມາສືບທອດກິດຈະການຂອງຕົວເອງ ຫຼືວ່າພໍ່ແມ່ຜູ້ປົກຄອງ ຜູ້ທີ່ຈະສ້າງລູກຂອງຕົນເອງໃຫ້ກາຍເປັນນັກທຸລະກິດ, ໃຫ້ກາຍເປັນຜູ້ປະກອບການ, ໃຫ້ກາຍເປັນນັກລົງທຶນໄດ້ໃນອະນາຄົດນັ້ນເອງ. ເຊິ່ງວ່າ LBA ຈະມີຫຼັກສູດສອງພາກໃຫຍ່ໆ, ອັນທີໜຶ່ງກໍຄື Private Victory ໄຊຊະນະພາຍໃນຂອງເຮົາເອງ ແລະ ອັນທີສອງກໍຄື Public Victory ໄຊຊະນະພາຍນອກ. ກ່ອນອື່ນໝົດ, ຖ້າເຈົ້າຢາກຈະສ້າງຄວາມສຳເລັດທີ່ຍິ່ງໃຫຍ່, ສ້າງຄຸນຄ່າໃຫ້ແກ່ສັງຄົມໄດ້ນັ້ນ, ເຈົ້າຕ້ອງເອົາໄຊຊະນະພາຍໃນຂອງເຮົາກ່ອນ. ເຊິ່ງຫຼັກສູດໄຊຊະນະພາຍໃນນີ້ຈະມີຫຼາກຫຼາຍ, ບໍ່ວ່າຈະເປັນ Growth Mindset ການພັດທະນາຄວາມຄິດບວກ, ຄວາມຄິດເຕີບໃຫຍ່ ຫຼືວ່າຈະເປັນ Lifelong Learning ການຮຽນຮູ້ຕະຫຼອດຊີວິດ, ການຝຶກຝົນລະບຽບວິໄນຂັ້ນສູງ, ຄວາມດຸໝັ່ນ, ຄວາມອົດທົນ, ເຮັດຢ່າງສະໝ່ຳສະເໝີ, ການຮັກສາສຸຂະພາບ, ການເຂົ້ານອນໄວ, ການຕື່ນນອນເຊົ້າ, ການກິນອາຫານທີ່ມີສຸຂະພາບ, ການອອກກຳລັງກາຍ ແລະ ການນັ່ງສະມາທິເປັນຫຼັກ. ສ່ວນວ່າຫຼັກສູດ Public Victory ໄຊຊະນະພາຍນອກ ຈະເປັນການສ້າງຄຸນຄ່າໃຫ້ແກ່ສັງຄົມ, ການສ້າງອິດທິພົນເຊີງບວກໃຫ້ແກ່ສັງຄົມ ແລະ ການປ່ຽນແປງສັງຄົມໄປໃນທາງທີ່ດີ. ເຊິ່ງຫຼັກສູດຈະມີຫຼາກຫຼາຍ, ບໍ່ວ່າຈະເປັນການຂຽນແຜນທຸລະກິດ Business Plan, AI ແລະ ເຕັກໂນໂລຢີນະວັດຕະກຳທີ່ວ່າທັນສະໄໝ, ການຕະຫຼາດ, ການສ້າງ Branding, ການເງິນ, ເພາະວ່າການສອນໃຫ້ເດັກນ້ອຍຮູ້ຈັກການບໍລິຫານການເງິນ ແລະ ການລົງທຶນກ່ຽວກັບເງິນຕັ້ງແຕ່ຕອນນັ້ນ ຈະສ້າງໃຫ້ລູກໆຂອງພວກເຮົາສຳເລັດໄດ້ໃນອະນາຄົດ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດນັ້ນກໍຄືການລົງທຶນໃສ່ອະນາຄົດເພື່ອລູກໆຂອງພວກເຮົານັ້ນເອງ. ຄູເຊັງລໍຖ້າພໍ່ແມ່ຜູ້ປົກຄອງລົງທະບຽນ ພາລູກໆມາຮຽນຫຼັກສູດຜູ້ປະກອບການນຳຄູເຊັງ, ເຊິ່ງວ່າຫຼັກສູດນີ້ຈະຈັດຂຶ້ນທຸກໆວັນພຸດຢູ່ໂຮງແຮມສຸພັດຕາ, ເປັນໂຮງແຮມ 5 ດາວ, ຕັ້ງແຕ່ເວລາ 5 ໂມງເຄິ່ງ ຫາ 7 ໂມງ. ຫຼັງຈາກທີ່ລູກໆໄດ້ຮຽນແລ້ວ ຈະໄດ້ກິນເຂົ້າສາມັກຄີກັນ. 1 ເດືອນຈະໄດ້ໄປຢ້ຽມຢາມທັດສະນະສຶກສາບໍລິສັດ ເພື່ອຮຽນຮູ້ ແລະ ສຳຜັດກັບປະສົບການໃນການດຳເນີນທຸລະກິດຕົວຈິງ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືການລົງທຶນໃສ່ອະນາຄົດເພື່ອລູກໆຂອງພວກເຮົານັ້ນເອງ. ຂໍຂອບໃຈ.